ມື້ນີ້ກໍຄືເກົ່າຫັ້ນແຫຼະເນາະ ວຽກເຮົາຍັງບໍ່ທັນສຳເລັດເນາະທຸກຄົນ. ວຽກເຮົາບໍ່ທັນສຳເລັດເດ້ພີ່ນ້ອງ. ມື້ນີ້ເຮົາກໍມາເລີ່ມຄືເກົ່າເນາະ ເລີ່ມວຽກຄືເກົ່າ ພີ່ໆທຸກຄົນ. ສະຫວັດດີພີ່ໆທຸກຄົນເດີເນາະ. ມື້ນີ້ເຮົາມາລຸຍວຽກຄືເກົ່າຫັ້ນແຫຼະເນາະ ກໍຄືວຽກງານເຮົາຍັງເຮັດຄືເກົ່າ. ເປັນມື້ທີສອງເດ້ພີ່ໆທຸກຄົນ ກະລໍຕິດຕາມເບິ່ງເນາະ ວ່າເຮົາຊິເຮັດໄປ. ມື້ນີ້ກໍຖືວ່າຂຸດຂຸມມື້ນີ້ເນາະ. ມື້ວານນີ້ຫັ້ນພາກັນກົ້ນຕໍໄມ້ ມື້ນີ້ລຸຍຂຸດຂຸມແດ່ ກະຊິຂຸດໃຫ້ມັນແລ້ວແຫຼະມື້ນີ້ເນາະ. ກະຊິຕັ້ງຊອດຕັ້ງເສົາ ກະເບິ່ງໄປນຳກັນພີ່ໆທຸກຄົນເນາະ. ກະຖືວ່າມາແຕ່ເຊົ້າຢູ່ມື້ນີ້ 6 ໂມງເນາະ 6 ໂມງ 52 ກະເພື່ອເຮົາເຮັດນັ້ນເຮັດນີ້ ກະ 7 ໂມງຄືເກົ່າແຫຼະ ລົງວຽກກະລຸຍພ້ອມກັນຄືເກົ່າ. ດຽວມາວາງສີຂຸດພໍ່ແມ່ພີ່ນ້ອງເນາະ. ທາງນ້າບ່າວເພິ່ນກໍມາແລ້ວ ກໍໃຫ້ເພິ່ນແທະຄືເກົ່າຫັ້ນແຫຼະ. ເພິ່ນແທະແລ້ວເຮົາກໍຂຸດເນາະ ຂຸດແລ້ວກໍຈັ່ງຊິໄດ້ມາຕັ້ງເສົາເນາະ. ນີ້ເດ້ບ່ອນເຮົາຊິເຮັດນີ້ ມາໂລດ ກຳມະກອນແຮງງານນະທຸກຄົນ. ຈົກຕົວໜຶ່ງເຮົາປະໄວ້ເສີ. ໃສ່ຈົກມັນໄວ. ເຊືອກເຮົານີ້ຂາດຫຼືວ່າໃດ? ເຕັງເດ້ ຂາດຢູ່ພຸ້ນບໍ່? ຈັກ ບໍ່ ນີ້ມັນເຕັງຂ້າງ. ໂອ້ຍ ໂງ່ແທ້ໆແລ້ວແບບຊັ້ນ ໂງ່ແລ້ວເຮັດ. ຕົວນັ້ນກໍຂາດບໍ່? ຂຸດເລິກກໍບໍ່ໄດ້ນະທຸກຄົນ ໃຫ້ມັນເລິກໂພດເນາະ. ດຽວເຈົ້າກິນລະ ກິນກັບຊຸບໜໍ່ໄມ້ເຈົ້າຫັ້ນແຫຼະ. ເອົ້າ ແຕ່ເຊົ້າພຸ້ນ ແມ່ຊຸບແລ້ວກໍເຮັດຢູ່ນະ. ໂງ່ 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 ເຊັດ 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 ເຊັດ. ໄປທາງເລີຍເດ້ເຈົ້າມື້ນີ້. ກ່ອນຍ້ອນຈ່າຍກ່ອນເນາະ. ແຂນເຈັບຂາອີກແລ້ວ. ຊິເອົາເບຍແທ້ຢູ່ນະສະຕໍນີ້ ອັນໃດໄປນີ້ ເບຍພວກເຂົາ ເບຍແຂຫະ ເບຍແຂ ເບຍແຂ ດອກແຂນັ້ນບໍ່? ບໍ່ແມ່ນໄດ້ດອກແຂ ເບຍແຂເຮືອນນີ້ຫະ. ໂຕເຂົາປູກ ບໍ່ໄດ້ອຶດ. ຂອງລາວມີກົກໃຫຍ່ເນາະ. ໂອ້ ເປັນແຜ່ນ ໄວ້ຕາລາວ. ລອງເຕະເຊີເດີລູກພໍ່ເດີ. ຈັບກອງເລີຍເນາະ. ຈັບກອງເລີຍ. ຈັບກອງ. ຖ່າຍໃຫ້ FC ເບິ່ງນະ. ກຳມະກອນຢູ່ປະເທດລາວນີ້ເປັນແນວເລີ ຕ່າງກັນບໍ່ນີ້? ການທຳເງາະທຳງານເນາະທຸກຄົນ. ນີ້ເລີຍ ໄດ້ຄຸ້ມທີສອງ ຄຸ້ມທີສາມ ຄຸ້ມທີສາມນີ້ແຫຼະເດ້. ກະຖືວ່າເລັ່ງມືຢູ່. ຄຸ້ມເກົ່ານີ້ຖືວ່າໃຊ້ບໍ່ໄດ້ການເລີຍ. ຄຸ້ມເກົ່າຖືວ່າໃຊ້ບໍ່ໄດ້ການເລີຍທຸກຄົນ. ມີແຕ່ຄຸ້ມໃໝ່ເລີຍ. ຢູ່ແຄມທາງຊີ້ແຫຼະ ພໍໄດ້ໄປແນມເບິ່ງຜູ້ສາວເນາະ ບ່າວເນາະ. ຄັກຢູ່ບາດນີ້. ສາວເນາະ. ສາວແລ້ວ. ໄດ້ແຕ່ແນມເບິ່ງຜູ້ສາວນີ້ແຫຼະ. ວາສະໜາເນາະ. ວາສະໜາເນາະ. ວາສະໜາເຮົາເດ້. ອໍ ຢາກໄດ້ແລ້ວບໍ່? ຫາເງິນແຕ່ງກ່ອນ ຢາກໄດ້ກໍໄດ້. ມັນເປັນດິນຊາຍ ທາງພື້ນນີ້ເປັນດິນຊາຍເລີຍ. ກໍຊິບໍ່ເລິກ ຄັນວ່າມັນສູງໂພດ ເຮົາກໍຈະນັ້ນຂຶ້ນ. ມັນຊ່ຳນີ້ ໂຢ. ປານນີ້ໄດ໋. ໄດ້ຢູ່ມື້ນີ້ເນາະ. ວ່າມື້ນີ້ປອດໄພມື້ນີ້ເນາະ. ປອດໄພ ສົມບູນແບບ. ສົມບູນແບບແລ້ວ. ມື້ນີ້ມາຂຸດຝັງຫຼັກໂຮ ຮັບເໝົາກໍ່ສ້າງກ່ອນມື້ນີ້ ລຸຍແຕ່ເຊົ້າເລີຍໄດ໋ນີ້ ເກັບໄວ້ເປັນຄວາມຊົງຈຳເນາະ ຂຸດຫຼັກຮົ້ວ ຫຼັກເກົ່າໄມ່ໄດ້ ຂຸດໃໝ່ ປະມານຢູ່ 50 ຕົ້ນນີ້ແຫຼະ ເຊົ້າເລີຍ. ຫາເງິນຊື້ບັດກ່ອນບາດນີ້ ຂຸດຫຼັກໂຮ ປະມານ 50 ຕົ້ນນີ້ແຫຼະ ຂຸດຫຼັກໂຮ ຂຸດຫຼັກໂຮ ຫຼັກໂຮດິນ ຂຸດພ້ອມຝັງພ້ອມ. ຫາເງິນຊື້ບັດກ່ອນ. ດຶງກັນຫຼາຍບໍ່? ນີ້ເຮົາ ໃສ່ຕົວນີ້ແຫຼະ ຈັບຕົວນີ້ກ່ອນ ໄລ່ໄປພຸ້ນເລີຍ. ນັ້ນ ເອົາຫຼັກໄປພຸ້ນແລ້ວ ມັນເລີຍຊິເພງກັນ. ເອົາກັບຫຼັກນີ້ ເອົາກັບຫົວຕົວນີ້ ຕົວນີ້ຂຸດລົງອີກ. ມັນເລີຍຊິເພງເດ້ ມັນຈັ່ງຊິງາມກວ່ານີ້. ມັນຈະຍອບໄວ້ຊື່ເນາະ ມາ ຫາມເອົາເດ້. ໄດ້ຂຸດເອົາລົງອີກ. ຂຸດກໍຂຸດນີ້ນະ. ຕົວນີ້ບໍ່ໄດ້ມີນ້ຳເນາະ ບໍ່ໄດ້ມີໜວດເດ້. ຄັນຊິເຊີທາງໜ້ານີ້ກໍ ເຈົ້າສ່ຳສາມທົບເສົາໜຶ່ງ. ຄືຢ່າງຊ້ຳນີ້ເລີຍ ເປັນສິບຢ່າງກັບກັນ ຊ້ຳໃນຄຸມຕົວເຮົາຂຸດ. 25 ຕົ້ນ ຊິໄດ້ຫາມາທີ່ກ່ອນເນາະ ໄດ້ແຕ່ຢູ່ນີ້ແຫຼະວະ ຕົວພຸ້ນກໍມີໝົດແຫຼະເນາະ. ໜຶ່ງ ຕັ້ງເລີຍບໍ່? ມັນລົກ ໄດ້ເນາະ. ໂອ້ ສູງຫຼາຍທຸກຄົນເອີຍ ຫຼືວ່າເສົາມັນສູງບໍ່ ຫຼືວ່າມັນໂນນບໍ່? ເຮັດແນວໃດເນາະ ຊິຈັບລະດັບຂຶ້ນມາໃໝ່ວ່າທຸກຄົນ ວ່າໂຕທາງໜ້ານັ້ນມັນຕ່ຳເນາະ ແຖວນີ້ສູງ ກໍເລີຍລະດັບມັນກໍຊິຕ່າງກັນແຫຼະ ລະດັບນີ້ຕ່າງກັນ ສູງຕ່ຳເລີຍພີ່ນ້ອງ. ມັນຕ້ອງ ມັນສະເໝີກັນ ເນາະ ບໍ່ສະເໝີກໍບໍ່ໄດ້ ບໍ່ງາມ. ເອີ ບໍ່ງາມເລີຍ ແຕ່ໂຕນີ້ສູງໂພດອີກກໍຂີ້ຮ້າຍອີກ. ຍັງຂຸດເອົາ ສອງ ສີ່ ເອົາມາອີກຫຼັກໜຶ່ງເນາະ ເອົາມາອີກເຊີຫຼັກນີ້ ສອງ ສາມ ສີ່ ຫ້າ ເອີ ຍັງຫ້າຫຼັກ. ເອີ ຫຼືວ່າເຮົາຍໍມາປົງໄວ້ກ່ອນບໍ່? ເອີ ແລ້ວກໍຈຶ່ງຈັບລະດັບເນາະ. ໄປທຸກຄົນ ດຽວເຮົາເຮັດວຽກກ່ອນເນາະ ດຽວເຮົາຖ່າຍບັນຍາກາດໃຫ້ເບິ່ງສ່ຳນີ້. ອັນນີ້ກໍຄືຂຸດຂຸມໃໝ່ເນາະທຸກຄົນ ກໍຄືຂຸມເກົ່ານະ ມັນຕື້ນເນາະ ແລ້ວກໍຂຸດລົງ 40 ເຊັນເນາະ ຂຸດເພີ່ມອີກ 40 ເຊັນ ເພາະວ່າທາງພຸ້ນມັນຕ່ຳນະ ແລ້ວແບບຊຸມເຮົາຊິເອົາລະດັບດຽວກັນເລີຍມັນຈັ່ງງາມ ຄັນວ່າບໍ່ເອົາລະດັບດຽວກັນແລ້ວມັນຂີ້ຮ້າຍເດ້ ກໍເລີຍຂຸດໃໝ່ທຸກຄົນ. ແດດກໍອອກມາແລ້ວຕອນນີ້ກໍໄດ້. ໄດ້ແປງໃໝ່ໝົດເລີຍ. ດຽວມາຂຸດຂຸມນີ້ອີກ ມື້ນີ້ ປາດຕິໂທ ຫຼາຍຂຸມເຕີບນະທຸກຄົນ ກວ່າ 50 ຂຸມນະ ສຸດຍອດເລີຍໃນຄວາມແບບຂຸດໃໝ່ເລີຍນະ ຂຸມເກົ່າໃຊ້ໄມ່ໄດ້ເລີຍ ແຕ່ກໍບໍ່ເປັນຫຍັງ ຂຸດທຸກຄົນ ລຸຍ ລຸຍ ງານນີ້ຕ້ອງລຸຍ. ຂຸມນີ້ອີກບາດ ເຈັບແອວເດີທຸກຄົນເອີຍ. ຮະ ນັ້ນແຫຼະ ຈັ່ງວ່າ ຫຼືວ່າມັນຊິອໍເຫຼັກມາອີກ ມີຈັກແຫຼະ. ອັນນີ້ຄືຊິຂຸດຕົວນີ້ອີກ ຂຸດມາແລ້ວ ຂຸດມາພຸ້ນ ໂລງເຮົານະນີ້ ຍໍປູນນີ້ ຄັນຈະໄດ້ເງິນນີ້ ຢ່າໄປຫວັງຂຸດເຫຼັກ ມີແຕ່ຍໍປູນກັບ ຄັກແຫຼະ ເວົ້າກັນຈົນໝົດມື້. ພວກອັນນັ້ນກໍຊິໄປເອົາກໍ ຟັງເບິ່ງກ່ອນ. ເອົາເຫຼັກມາຊິ ເພິ່ນບອກຄັກແລ້ວ ຮູ້ຈັກເອົາ ພີ່ນ້ອງເອີຍ ເຫຼັກອອກມາບາດນີ້ ບໍ່ໄດ້ຖືກຊ້ຳ. ໂອ້ ມີໄມ້ຄັບ ຫັກໄມ້ເດີ ໄມ້ເດີ. ພໍດີເລີຍ. 40 ເຊັນນະໄດ໋. ເຈົ້າລອງເອົາລອງເບິ່ງ. ອັນນີ້ບໍ່? ມື້ນີ້ໂຊຊິກິນຫຍັງ? ກິນແຫຼນເນາະ. ກິນແຫຼນ ຫຼືຈະກິນເຕົ້າ? ກິນຖ່ານເນາະ. ກິນຖ່ານເດີບັດນີ້ເດີ ກວ້າງເລີຍເນາະ. ກວ້າງ. ເອົາ ບັດນີ້ແມ່ນອາຈານເລີຍ ອີກະໄດ້. ຈະຖືກເລກໄທກໍແຮ່ງມ່ວນແລ້ວເນາະ ລ້ານບາດ ປະໂທ. ຕ້ອງໄດ້ແປງໝົດທຸກຂຸມເນາະ ສຸດ. ແລ້ວເນາະ ແບບເຮົາກອຍເທື່ອໜຶ່ງນີ້ ຊອບໜຶ່ງເລີຍເນາະ. ເອົາມັນສຸດເຢັກເລີຍ ມືໜຶ່ງນະທຸກຄົນ. ມັນແລ້ວເລີຍ. ໂອ້ ແລ້ວກໍມື້ໜ້າເຮົາມາກໍ່ ສະບາຍບັດນີ້ເນາະ. ມີແຕ່ກໍ່ຢ່າງດຽວເລີຍນະ ເຮັດເປັນແລ້ວ ເປັນຂັ້ນຕອນຂັ້ນຕອນໄປ. ເປັນ ເຮັດຖືກລະບົບແລ້ວ. ອັນເຮົາຊິເຮັດ ຈະໄດ້ໄປແລ່ນມາກໍ່ ຈະໄດ້ໄປຕັ້ງຫຼັກ ມັນຍາກນະທຸກຄົນ. ມັນຍັງໃຫ້ຊ້າ. ຊ້າ. ອັນນີ້ໃຫ້ເຮົາກໍ່ໄປໂລດ ສະບາຍ. ຍັງແຕ່ມີທັນໄດ້ເຮົາໄປສັ່ງປູນນຳມາ ໄປສັ່ງປູນແລ້ວ ວ່າຊິແນວນີ້ເລີຍເດ້ ເຫັນບໍ່? ຄືເຂົາເອົາຍໍອັນນີ້ເຮີເລີຍເດ້ ເຮົາຊິໄປເວົ້ານຳເຂົາເລີຍເດ້. ຍໍອັນນີ້ແຫຼະຂຶ້ນເລີຍ. ແບບມັນຍັງເທ ເຮັດແບບນີ້ ເຮົາຍັງເທກໍ່. ເວລາຊິສັ່ງເຂົາມາໃໝ່ໄດ້ຊະ. ຈ້າງສະເພາະເລີຍບັດນີ້ ດຽວເຂົາມາສົ່ງປູນນະນະ. ວ່າແລ້ວເນາະ ແບບກໍຍັງບໍ່ທັນໄດ້ຮູ້ຈັກເນາະ. ແມ່ນແຫຼະ ຖ້າເພິ່ນ ແມ່ນລາວໃຫ້ກໍ່ຂຶ້ນກ່ອນ. ງົງຢູ່ ແບບນີ້ມັນຈັກເລີຍ ໄປໄດ້ເວົ້າສູ່ຟັງເລີຍນະ. ມີແຕ່ເຮົາກໍ່ກໍຍໍວິດຢູ່ດອກ ສ່ຳນີ້ເນາະ ສ່ຳນັ້ນເນາະ. ລົດເຂນມີຍາກດອກ. ສອງທ່ອນເຮົາຍັງຍໍຂຶ້ນໄດ້. ສາມທ່ອນເຮົາຍັງຍໍຂຶ້ນໄດ້. ໄດ້. ທ່ອນທີສີ່ນີ້ ທ່ອນທີສີ່ນີ້ຊິຍາກ ທ່ອນທີຫ້າ. ດຽວຖອຍລົດໄຖໃຫ້ຂຶ້ນວິດ ຂຶ້ນຢຽບກຳແພງ. ຖອຍລົດໄຖອັນເດີ ໄດ້ ໄດ້ ຖອຍລົດໄຖ ຈົ່ງໄວ້ນີ້ ປ່ອງນີ້ເນາະ. ລົດໄຖມາພີ້ເດ້ ລົດໄຖຈຸແລ້ວເນາະ. ຍໍຂຶ້ນແຕ່ຫັ້ນ ກ່າຍໃສ່ປ່າມັນໂລດ. ແມ່ນແຫຼະ ໂອ້ຍ ຈ້າງລົດເຄນກໍຮັບ 4-5 ແສນ ມັນໝູ່ຍັງມາເອີນະ. ຍັງບໍ່ມາ 4-5 ແສນ. ມາເພິ່ນເວ້ມັນໜ້ອຍດຽວເນາະ. ໂອ້ຍ ຂ້ອຍບໍ່ໄປດອກ ມີຄ່ານ້ຳມັນຂ້ອຍບໍ່ພໍ ວ່າອີກເດ້. ໃຊ້ແຮງງານເຮົາເອງ ເດືອນນັ້ນເອົາໄປຊື້ຊີ້ນຈ້ຳກິນໝົດ. 100,000 ກໍຊີ້ນຈ້ຳ. ຊື້ຊີ້ນ ຂອງກິນຍັງ. ເພິ່ນເອົານະ ວັນທີ16 ແມ່ໃຫຍ່ມາ ຊີ້ນຈ້ຳເພິ່ນກໍຊິເຮັດໄດ້ກິນຢູ່ດອກ. ໂອ້ ຄືມື້ນັ້ນຄັກອີ່ຫຼີມື້ນະ ເຮັດນະ ແຕ່ວ່າມັນເຍີະແລ້ວໆເນາະ. ຊີ້ນມີຢູ່ຫັ້ນຄັກ. ຮະ? ວ່າໃຫ້ມັນເຜັດໆ. ເຜັດແດ່ຈັກໜ້ອຍ. ຫວານກໍບໍ່ຄັກ. ຄັກແທ້. ໂອ້ ຄັນຫວານນີ້ແລ້ວເລີຍ ມີເປັນຕາກິນເລີຍ. ຄັນເຜັດໆ ມັນຕັດກັນເດ້ ເພາະມັນເລີຍນ້ຳລາຍແຕກ. ຂຸດຂຸມໃຫ້ມັນແລ້ວກ່ອນພີ່ນ້ອງ. ມື້ນີ້ໝົດມື້ເດີ ມື້ນີ້ເດີ. ຕອນເຊົ້ານີ້ຊິຖ່າຍຄລິບອັນນີ້ໃຫ້ເບິ່ງຊື່ໆ ຖ່າຍຄລິບຂຸດຂຸມນີ້ແຫຼະ. ແລ້ວຕອນ ຕອນແລງ ຕອນແລງ ຊິຮັບເງິນຫວຍ. ເງິນຫວຍ ໃຫ້ຖືກເລກເດ້ມື້ແລງ 400 ລ້ານເລີຍນະ ເອົານະ. ເອົາບາດດຽວລວຍເລີຍທຸກຄົນເດ້. ອັນ ເອົາລົດວີໂກ້ໃຫ້ເບິ່ງໂລດ. ລົດວີໂກ້ເລີຍ. ພັນຍັງບໍ່ທັນໄດ້ຕື່ນຊ່ຳນັ້ນເລີຍນີ້. ຈັກໜ້ອຍເພິ່ນຕື່ນດອກ ບັດເພິ່ນຍໍອັນຫຼັກເສົາປູນນີ້. ເອົາ ຂຸດໄປກ່ອນທຸກຄົນພຸ້ນ. ຫຼາຍເຕີບທາງນ້າບ່າວພຸ້ນລະ. ດຽວມື້ແລງເຂົາຊິມາບອກ ເນາະ ມື້ແລງເຂົາມາບອກເລກເຮົາ ລໍຟັງຂ່າວ ຍັງມີໂອກາດຢູ່ເຮົາ. ມື້ນີ້ຫາກະວັນພຸດ ພະຫັດ ວັນສຸກ ຍັງມີໂອກາດສອງມື້ຢູ່. ວັນສຸກ ມີວັນສຸກກັບວັນພະຫັດນະ ເຮົາຊິໄດ້ເປັນເສດຖີຂ້າມຄືນເລີຍ. ເວະອັນນີ້ກະເຮັດຄືເກົ່າລະວະ ຄັນຖືກເລກກະໄດ້. ຢ່າວ່າຊິປະເວະປະງານເດີດອກ. ອັນຂຸດລົງໝົດ40 ເຊັນ 40 ເຊັນທຸກຄົນເອີຍ. ດຽວໃຫ້ເປະກ່ອນ. ຂອບບຸນຂອບຄຸນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເດີ ເນາະ ຕິດຕາມຮັບຊົມໃຫ້ກຳລັງໃຈນະພໍ່ແມ່ພີ່ນ້ອງ. ບ່າວບ້າງກໍບໍ່ໄດ້ມີຫຍັງແຫຼະເນາະ ມີແຕ່ກຳລັງໃຈນີ້ແຫຼະທີ່ພໍ່ແມ່ພີ່ນ້ອງ ໃຫ້ຕະຫຼອດມາເນາະ ຄອມເມັນ ເບິ່ງໂຄສະນາໃຫ້ພີ່ທຸກຄົນເນາະ. ໄປ ສະບາຍດີເດີ ກົດຫົວໃຈໃຫ້ນ້າບ່າວແດ່ຮະ ເພິ່ນຂາດຄວາມຮັກເດ້ ຄວາມຮັກເພິ່ນຢູ່ບ້ານເດ້. ເພິ່ນບໍ່ໄດ້ມາກັບແມ່ເດ້ ເພິ່ນມາຜູ້ດຽວເດ້ນີ້ ກໍເລີຍວ່າຊິໃຫ້ເພິ່ນອົບອຸ່ນແດ່ນະ ຂໍກຳລັງໃຈແດ່. ເຫັນບໍ່ ສູ້ງານ ສູ້ງານຄືເກົ່າ. ໄດ້ຄວາມຝັນດີໆ ກໍບອກກັນເດີ. ເພິ່ນນີ້ຈະຖືແຕ່ເລກນະນີ້ຮະ ເຮັດງານນີ້ຄືຊິ ໄດ້ຊື້ແຕ່ເລກແລ້ວນີ້ ຍັນມີຮອດແມ່ ຢ້ານມີແມ່ມີໝານຳນີ້. ດຽວເຮັດວຽກກ່ອນທຸກຄົນ.